ເອົາ ລຸງບໍ່ຢາກລ້ຽງປານໃດໝານະ ເວົ້າຈາກໃຈແລ້ວມັນດື້ຊີ້ແຫຼະ. ຫວຽດວານນີ້ ເຮີ້ຍ ຢູ່ໃສຜົວຈະໄປໃສ ກໍແບບລາວເມືອສະຫວັນ ບອກໃຫ້ລາວຊື້ໝາມາຂາຍໃຫ້ຂ້ອຍເດີ ຂ້ອຍວ່າບໍ່ໄດ້ຄ້າຂາຍໝາ. ຄັນໄກ່ນີ້ເຄີຍຢູ່ ແຕ່ວ່າໝາ ຊື້ໝາ ຊື້ໝາມາຂາຍໃຫ້ ຊື້ໝາມາຂາຍໃຫ້ລາວ ລາວຊິກິນເນາະ ລາວຊິໄປຂາຍຕໍ່ຢູ່ຫວຽດ. ເອີ ຫຼານບໍ່ເຄີຍຂາຍກະໝາເດ້. ເອີ ເວົ້າງ່າຍວ່າໄກ່ເປັດເຮົາຂາຍເນາະ ໄກ່ເປັດເຄີຍຢູ່ ໝາບໍ່ຂາຍ ບໍ່ເຄີຍ. ບ້ານເຮົາຖືກັນແທ້ໆເດ້ພີ່ນ້ອງເອີຍ ບ້ານເຮົາເພິ່ນບໍ່ຂາຍໄດ້ໝາ ບໍ່ເຄີຍມີ. ໝາຂ້ອຍໂຕຜູ້ໂຕອັນລົດຢຽບອັນຂ້ອຍຍັງເອົາໄປພັງ. ສ່ວນຫຼາຍນະມີແຕ່ບ້ານເຮົາມີແຕ່ປ່ຽນຜ້າຫົ່ມເນາະ. ໂດຍ ຄັນຊິໃຫ້ມັນອັນນີ້ນີ້ກໍໄດ້ ມື້ອື່ນລາວມາຕິ? ມັນມີໄກ່ລະມາ ມີໄກ່ດຽວບາງເທື່ອ. ເອີ ໂຕນີ້ກະມີແຕ່ວ່າເອົານ້ຳຊຸບມັນເຊັດມັນ ມັນຮ້ອນໃນອາກາດແບບນີ້ນະ ບໍ່ວ່າແຕ່ໄກ່ແຕ່ຄົນເຖາະ. ອ້າຍ ຮ້ອນແຮງດີດອກພີ່ນ້ອງເອີຍ. ຂະໜາດລະໃສ່ໜ້ອຍດຽວໄດ້ໄກ່. ບໍ່ຮູ້ວ່າພໍ່ໃຫຍ່ນ້ອຍລາວໄປຊື້ໄກ່ລາວກັບມາຍັງເນາະ ພີ່ນ້ອງເນາະ. ອັນນີ້ກໍໄດ້ ລຸງກະລົງໄປເຄິ່ງມື້ພີ່ນ້ອງເອີຍ ບໍ່ຮອດມື້ຊ້ຳເນາະ ເພາະວ່າທັງນີ້ທັງນັ້ນເຮົາກະຟ້າວຂຶ້ນມາເລື່ອງຫ້ອງນ້ຳຫ້ອງໃນ ທາງນ້ອງກໍມີນຳແດ່ພີ່ນ້ອງເອີຍ. ກັບອີກຢ່າງກະລຸງກໍລົງໄປ ເພາະວ່າເຈດຕະນາກໍຄືລົງໄປອັນວ່າມອບເງິນໃຫ້ທາງນ້ອງລອຍ ອັນຜູ້ເພິ່ນພິການຫັ້ນແຫຼະ ເອື້ອຍໃຫຍ່ໃຈດີເຮົາເພິ່ນຝາກເງິນມາໃຫ້ລຸງໄປເປັນສະພານບຸນໃຫ້ ກັບເມືອຢ້ຽມລູກຢ້ຽມເມຍນຳແດ່ເນາະ ພີ່ນ້ອງເນາະ. ທາງແມ່ນ້ອງເນເນ່ເພິ່ນກໍບອກວ່າໃຫ້ຟ້າວຂຶ້ນມາເກັບການເກັບງານໃຫ້ມັນແລ້ວ ວ່າຊັ້ນວ່າ ເພາະວ່າປີນີ້ມີບຸນບັ້ງໄຟຢູ່ບ້ານ ວັນທີ 11 ຊິຮອດນີ້ພີ່ນ້ອງເອີຍ. ໂອ້ຍ ຊ່ຳຊິມ່ວນກຸບເລີຍແຫຼະຢູ່ບ້ານພີ່ນ້ອງເນາະ. ເພິ່ນໃຫ້ເມືອປະມານວັນທີ 9 ທີ 10 ວ່າຊັ້ນວ່າ. ມື້ນີ້ກໍວັນທີເທົ່າໃດແລ້ວພີ່ນ້ອງ ວັນທີ 20 ປາຍເນາະ ມື້ນີ້ກໍໄດ້. ໂອ້ ພີ່ນ້ອງເອີຍ ຫາແຕ່ຂຶ້ນມາຮອດດຽວນີ້ເລີຍພີ່ນ້ອງເນາະ. ມາຮອດແລ້ວກໍແວະເຮືອນນ້ອງຫົວ ແລ້ວກໍມາບ້ານກະດັບ ຫາແຕ່ມາຮອດຈອດເຖິງ. ກະນີ້ແຫຼະພີ່ນ້ອງເອີຍ ເລື່ອງເຮືອນເລື່ອງຊານນ້ອງແຕງກິ່ງເຮົາ ບໍ່ຮູ້ວ່າມັນຊິຊື້ເທົ່າໃດ ອັນວ່າແປ້ນໄມເທລານີ້ພີ່ນ້ອງເອີຍ ໃສ່ກອງ ໜຶ່ງ ສອງ ສາມ ສີ່ 4 ລ້ານນະພີ່ນ້ອງ ເພາະວ່າໂຕທາງເທິງນະເພິ່ນໃສ່ໃຫ້ແລ້ວ ຍັງເຫຼືອໂຕນີ້ກັບໂຕຝັ່ງນັ້ນ ແລ້ວກະໂຕເຮືອນໃຫຍ່ນີ້. ແຕ່ທັງນີ້ທັງນັ້ນນະ ລຸງຍັງບໍ່ທັນໄດ້ໄລ່ເບິ່ງເງິນຈັກມັນເຫຼືອເທົ່າໃດເນາະພີ່ນ້ອງເນາະ. ເພາະວ່າລຸງກໍຟ້າວລົງໄປ ອັນວ່າມອບເງິນໃຫ້ທາງນ້ອງລອຍ ຜູ້ເພິ່ນພິການຢູ່ບ້ານນາຄຳໃຕ້ ມື້ວານນີ້ກໍໄດ້ມອບເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມື້ນີ້ກໍຂຶ້ນມາແຕ່ 11 ໂມງ ກິນເຂົ້າເພນພໍດີເນາະພີ່ນ້ອງເນາະ ແລ້ວກໍເລີຍຂຶ້ນມາຮອດພີ້ກໍຄ່ອຍຄ່ຳລົງແລງພີ່ນ້ອງ. ລົດຈັກເນາະ ມັນກໍລຳບາກແດ່ໜ້ອຍໜຶ່ງພີ່ນ້ອງເອີຍ. ໂທ້ ຮ້ອນອີ່ຫຼີຫຼໍພີ່ນ້ອງບ້ານເຮົາ. ເດືອນໜ້ານີ້ກໍຫຼິ້ນສົງການແລ້ວພີ່ນ້ອງເນາະ. ໂດຍ ເອົາ ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ໝ່ອງສູ່ບ່ອນເນາະ ຜູ້ໃຫຍ່ໃຈດີທີ່ເຂົ້າມາຕິດຕາມ ແລະ ຮັບຊົມເປັນກຳລັງແຮງໃຈໃຫ້. ຜູ້ບາງຄົນວ່າ ໂອ້ຍ ລຸງເຫີມໄປເມືອບ້ານບໍ່ຮອດສອງມື້ຊ້ຳ ເມຍຊິບໍ່ນ້ອຍໃຈບໍ່? ໂອ້ ພີ່ນ້ອງເອີຍເນາະ ເພາະວ່າທາງເພິ່ນກະຢາກໃຫ້ລຸງຟ້າວເຮັດວຽກເຮັດງານ ຫາເງິນຫາທອງນີ້ແຫຼະເນາະ ພີ່ນ້ອງເນາະ ໃຊ້ຈ່າຍໃນຄອບຄົວເຮືອນຊານ ເພາະວ່າເດືອນໜ້ານີ້ຊິຢຸດດົນເດ້ພີ່ນ້ອງເອີຍ. ໜ້າຈະຢຸດຕັ້ງແຕ່ວັນທີ 8 ທີ 9 ພຸ້ນແຫຼະ ຮອດພຸ້ນແຫຼະ 16 17 ພຸ້ນບໍ່ຈັກ ເພາະວ່າບຸນບັ້ງໄຟວັນທີ 10 11 12 ນີ້ໄດ້ພັກມື້ໜຶ່ງ ເອົາ 13 14 15 ສົງການຕໍ່ພີ່ນ້ອງເອີຍ. ເອີ ຍາວເລີຍປີນີ້. ທາງແມ່ນ້ອງນີເນ່ເພິ່ນກ່າວ ຫຼືວ່າເພິ່ນເກີ່ນມາແລ້ວວ່າ ປີນີ້ພໍ່ເອົາລູກເລີຍວ່າຊັ້ນວ່າ ຊິໄປແຫ່ບຸນບັ້ງຟົງບັ້ງໄຟ ເອົາມ່ວນໆເລີຍວ່າຊັ້ນວ່າ. ເອົາ ເນາະ ເພິ່ນເນາະ ປີໜຶ່ງເທື່ອໜຶ່ງກະ ປີນີ້ຊິສະຫຼະໃຫ້ທາງແມ່ນ້ອງນີເນ່ເພິ່ນຫຼິ້ນ ລຸງຊິເອົາລູກປີນີ້ພີ່ນ້ອງເອີຍເນາະ. ບໍ່ຮູ້ວ່ານ້ອງນີເນ່ເພິ່ນຊິຢູ່ນຳບໍ່. ຫົວແຕ່ຮອດພີ່ນ້ອງເອີຍ ສຽງຍັງຫອບໆເຊົາໆ ວິນໆວຽງໆຢູ່ດຽວນີ້ນະ. ນີ້ແຫຼະ ມີແຕ່ວ່າມື້ແລງລຸງເມືອແລ້ວລຸງຊິໄລ່ເບິ່ງ ໄລ່ເບິ່ງວ່າມັນເຫຼືອເທົ່າໃດ ດຽວຊິໂທໄປແຈ້ງອ້າຍລາວອີກເທື່ອໜຶ່ງວ່າ ເງິນທີ່ເຫຼືອນີ້ຊິໃຫ້ລຸງເຮັດຫຍັງເນາະ ພີ່ນ້ອງເນາະ. ວ່າມັນເຫຼືອເທົ່າໃດ ເພາະວ່າລຸງກໍຍັງບໍ່ຮູ້ວ່າມັນເຫຼືອເທົ່າໃດ ເພາະວ່າເຮົາບໍ່ທັນໄດ້ໄລ່ເນາະ. ໂດຍ ມື້ກີ້ນີ້ ໝານ້ອຍນ້ອງຕິກິນບໍ່ ພີ່ນ້ອງເອີຍ ກັນເຫັນໄລ່ກັດໄກ່ຢູ່ ຕາຍບໍ່ຄູນແທ້ ໄປເມືອງຫວຽດຊະ ເປັນຫຍັງລະ ຮ້ອນແຮງພີ່ນ້ອງເອີຍເນາະ ໂດຍ ອາດຈະມາຮອດເດີພີ່ນ້ອງເດີ ສະບາຍດີ ໂດຍ ສະບາຍດີ ພໍ່ເຈົ້າມາເລີຍລູກລະ ຍັງ ຍັງບໍ່ທັນໄດ້ມາຊ້ຳ ມື້ໃດລາວມາ ບໍ່ຮູ້ຄືກັນ ລາວພາໄກ່ມາຕາຍ ເກືອບຕາຍສອງໂຕເລີຍ ລາວຝາກໄກ່ມາ ຕາຍບໍ່? ຕາຍໂຕໜຶ່ງ ເອົາ ແລ້ວ ໂຕໜຶ່ງນະຍັງບໍ່ໄດ້ຕາຍປານໃດ ແລ້ວຄົວໄປສົ່ງເພິ່ນບໍ່ບາດນີ້? ຄົວເຮັດ ຄົວກິນ ພໍແຕ່ຕົ້ມໄກ່ໄດ້ຊ່ວງນີ້ເນາະ ເຮີ້ຍເນາະ ໃສ່ອັນວ່າໄມ້ແປ້ນນີ້ເພິ່ນເອົາມາອັນນີ້ໃຫ້ ເພິ່ນບໍ່ໄດ້ເຮັດ ບໍ່ໄດ້ໃສ່ໃຫ້ຊັ້ນບໍ່? ເປັນຈັ່ງໃດຄືວ່າຊັ້ນ? ເອົາໃຫ້ເມືອຄືນ ມັນອັນນັ້ນເດ້ ມັນເກົ່າ ແມ່ນ ມັນຜຸພັງໝົດແລ້ວເນາະຫຼານເນາະ ມັນບໍ່ງາມພີ່ນ້ອງເອີຍ ເວົ້າງ່າຍໆຊະ ເພິ່ນຈະມາກັບແລກເຫຼັກອັນທີ່ເຫຼືອຫັ້ນ ໂອ້ ເຫຼັກທີ່ເຫຼືອກໍຍັງເຫຼືອຫຼາຍເສັ້ນເຕີບ ໄວ້ເຮັດແນວອື່ນຊະ ລຸງວ່າ ພໍ່ເຈົ້າຍັງບໍ່ທັນໄດ້ມາຕິລູກ? ໄດ້ຫຍັງລະກິນເຮີ້ຍມື້ນີ້? ຊີ້ນຈຸ່ມ ຮະ? ຊີ້ນຈຸ່ມ ເອົາ ໃຊ່ວ່າກິນແຕ່ມື້ວານນີ້ ໂອ້ຍ ເຂົາຍັງບໍ່ໄດ້ກິນ ມື້ວານບໍ່ໄດ້ກິນບໍ່? ບໍ່ ບໍ່ລີພາໄປແຈກເຄື່ອງຢູ່ບ້ານ ກາຍໄປບ້ານຕານາງອີກ ກໍເລີຍບໍ່ໄດ້ກິນ ໂອ້ ເຂົ້າໄປທາງໃນພຸ້ນບໍ່? ໂອ້ ໂດຍ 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 ກໍໂຊກດີເດ້ ເຈົ້າ ເຈົ້າ ກຳລັງເຮັດຈຸ້ມ ອັນ ຈິ້ມຈຸ່ມບໍ່ນັ້ນນະ? ແມ່ນ ເອົາຜັກ ຫາກະມາມື້ກີ້ນີ້ເລີຍ ເຝົ້າລຸງມາເລີຍ ໂອ້ ລຸງເຝົ້າ ໂດຍ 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 ເອົາຍາມາເລີຍ ລຸງມາເລີຍ ເວົ້າງ່າຍວ່າເພິ່ນຫາແຕ່ຫົວແຕ່ຮອດ ແມ່ນ ຈະດີກຳລັງໄປລ້າງ ວາດສະໜາ ຊິໄດ້ກິນຫຍັງພີ່ນ້ອງ ຈິ້ມຈຸ່ມ ຈິ້ມຈຸ່ມນຳເຂົາເຈົ້າ ເມົາໄລ່ໄປຊິລູກຫຼານ ຄືບໍ່ເຫັນເມົາໄລ່ບໍ່? ເຫັນເພິ່ນຢູ່ບໍ່ມື້ນີ້? ເຫັນ ລາວໄປທາງໃດວະ? ຕອນທີ່ມາໂຮງຮຽນກະເຫັນແລ້ວ ໂດຍ ໂດຍ ແຕ່ວ່າຕອນແລງບໍ່ຮູ້ເດ້ ອໍ ເພາະວ່າມາເຫັນ ຍັງບໍ່ເຫັນແຕ່ບ່າວໄລ່ ພີ່ນ້ອງ ເຫັນບ່າວເຜິ້ງ ບ່າວບຸນ ສາລະວັນ ບໍ່ແມ່ນ ບ່າວເຜິ້ງ ບ່າວບຸນ ບ້ານປ່າ ແລ້ວກະບ່າວຍາວ ບ່າວຊຽງ ມື້ກີ້ນີ້ ບ່າວລີໄປທາງໃດຊະມື້ນີ້ ເມືອແລ້ວບໍ່? ບໍ່ຮູ້ ບ່າວລີກໍບໍ່ເຫັນບໍ່ລູກ? ບໍ່ເຫັນ ລາວວ່າ ຊວນນະ ຊວນອ້າຍແດ່ເດີກິນນະ ກິນຈິ້ມຈຸ່ມນີ້ບໍ່? ໂດຍ ໂດຍ ຈື່ລົດລາວນະແລ່ນມາເລີຍ ຈື່ເນາະ ໃສ ໄປພຸ້ນດູຫາ ໃສລາວຝາກໄກ່ໂຕໃດມາ? ອ້າຍ ໃຊ້ໄກ່ໂຕໃດລູກລະ? ອັນນ້ຳຄອກ ອັນນ້ຳຄອກນີ້ ໂຕນີ້ແມ່ນບໍ່ນີ້? ບໍ່ຈື່ຊ້ຳ ໝາກເຂົ້າໂພດ ບໍ່ໄດ້ມີຫຍັງມາຝາກໃດ ມີແຕ່ໝາກເຂົ້າໂພດສອງຜັກນີ້ແຫຼະ ບໍ່ແມ່ນຫຍັງ ຊິແບ່ງໃຫ້ທາງອັນວ່ານ້ອງອັນນັ້ນນຳແດ່ ໂດຍ ໄກ່ນ້ອຍບໍ່ແມ່ນຕາຍເບິດແລ້ວບໍ່ ໄກ່ນ້ອຍ? ກວ່າ 10 ໂຕອີກລຸງ ປໍ ພໍ່ເຈົ້າມາລາວຊິບໍ່ຮ້າຍບໍ່ເຮີ້ຍນະ? ໂທໄປບອກແລ້ວ ລາວໂທໄປບອກລາວວ່າ ໂອ້ ເສຍດາຍເນາະ ກວ່າ 10 ໂຕອີກ ລາວຊື້ມາກວ່າ 20 ໂຕອີກເດ້ ເກືອບ ມັນເປັນຫຍັງມັນຈັ່ງຕາຍ? ໝານ້ອຍກັດ ໝາໃຫຍ່ສອງໂຕ ໝານ້ອຍໂຕໜຶ່ງກັດກັນ ອັນນັ້ນບໍ່ ໂຕນັ້ນບໍ່? ແມ່ນ ປ້າ ມັນຄືລືແທ້ເຮີ້ຍ ໂຕນັ້ນກໍແມ່ນ ໂຕສີດຳກໍແມ່ນ ມັນຕັ້ງກັດກິນຊື່ໆນີ້ບໍ່ລູກ ຫຼືວ່າແນວໃດ? ມັນກັດກິນເລີຍ ໄກ່ກວ່າ 20 ໂຕ ບໍ່ ມັນຄື ດຽວ ມາພີ້ກ່ອນ ທາງນີ້ເຮັດຫຍັງອັນນີ້ນະ? ບໍ່ ບໍ່ ຂົ້ວໄກ່ ເອົາ ສະບາຍດີເດີ ໂດຍ ສະບາຍດີ ໃຊ້ເຮັດຫຍັງນະ? ຂົ້ວໄກ່ ໂອ້ຍ ພໍ້ແຕ່ໄກ່ແທ້ຊ່ວງນີ້ເຮີ ຕາຍ ລະພາກອີກນະລົດ ຕາຍ ໄລ່ຫຼັງຄາເຮືອນບັດ ຄ້າໄກ່ຂາຍໄກ່ຄືຕາຍເລື້ອຍແທ້ຊ່ວງນີ້ເຮີ ຢູ່ໃນຄອກກໍຍັງໂຕໜຶ່ງຈະຕາຍນະ ລາວຂຶ້ນມາມື້ໃດສາຍນ້ອຍ? ມື້ອື່ນ ແລ້ວລາວຝາກມາຈັກໂຕ? ໄກ່ໜ້ອຍດຽວໜຶ່ງ ຕາຍ ຕາຍ ມັນກໍຂາດທຶນນີ້ເລີຍເດ້ເຮີ້ຍ ອັນນີ້ນະ ເນາະ ແຕ່ຈິງ ຂາຍໄກ່ບໍ່ໄດ້ແລ້ວຊ່ວງນີ້ ມັນຕາຍໝົດ ໂດຍ ມັນຮ້ອນນຳແດ່ນະຊ່ວງນີ້ນະ ເບິ່ງໂຕນີ້ ໂຕຫັ້ນກໍນາໄຂ່ນະ ບໍ່ ເຮົາຕ້ອງ ເຈົ້າຕ້ອງເຊັດໂຕມັນ ເຮົາຈີ້ໃກ້ບໍ່ໄດ້ ຈີ້ໃກ້ແລ້ວມັນ ອັນໂທດ ອັນ ມັນຊິແບນຊ່ອງລຸງ ບໍ່ແມ່ນຫຍັງດອກ ນີ້ໄກ່ໜ້ອຍດຽວໜຶ່ງ ໄກ່ນ້ອຍ ມັນຮ້ອນແຫຼະ ມັນອັນນີ້ ມີແຕ່ວ່າຄອຍເຊັດນ້ຳມັນຫັ້ນແຫຼະ ເນາະ ມັນຄືເປັນຕາຊັງແທ້ໝາແມ. ກວ່າ 20 ກວ່າໄດ້ລະ 15 ໂຕມັນກັດນະ. ມັນດຶງຂ້ອຍໄປອາບນ້ຳຊ່ຳນີ້ນະ ມາແຕ່ອາບນ້ຳ. ອັນນີ້ນະ ນີ້ໄປພຸ້ນນະ ກອງກະພຸ້ນຢູ່ບາດນີ້. ໂອ້ ມັນຕາຍນີ້ ໂອ້ ຫຼາຍໂຕ ມັນເອົາໄປກິນຢູ່ປ່າແດ່. ອັນນີ້ນະ ຫາກະເອົາມາໃໝ່ໆເລີຍນີ້ນະ. ໂດຍ ມາແຕ່ມື້ເຂົາເຮັດເຮືອນນັ້ນນະ. ສາມໂຕນີ້ຫາກະເອົາມາໃໝ່ໆນີ້. ມາກໍຫາຍໃຫ້ໄດ້ ອອດເອົາອັນນະ. ໂດຍ ມັນບໍ່ໄດ້ເປັນຄວາມຜິດຂອງເຮົາເນາະ. ໂດຍ ເຮົາກໍດູແລຢູ່ ແຕ່ວ່າມັນເຮັດໃດມັນສູ້ໝາບໍ່ໄດ້. ໃຜຊິເຝົ້າມັນຕະຫຼອດ ເຝົ້າມັນເນາະ ມັນຄືດື້ແທ້ນະບໍ່? ມາເດ້ ມາເດ້. ຮະ ໂອ້ ມາ ໂພດດອກ. ມັນກໍຊິໄດ້ກິນແຕ່ປີ້ງໄກ່ແຫຼະ ແຕ່ກິນເອີຍນີ້ນະ. ຊື້ມາໃຫ້ໝານ້ອຍຄົບເລ່ນບາດທີ່ນີ້ ຂັງໄວ້ກໍບໍ່ເຫຼືອ ພີ່ນ້ອງເອີຍ ຂັງໄວ້ກໍໝຸ່ນເຂົ້າ. ລູກ ຮະ ພໍຫຼານນີ້ເອົາລູກໄກ່ສອດເລີຍ ລູກສອດເລີຍ. ໂດຍ ໂດຍ. ໂອ້ຍ ຄັນຮູ້ວ່າໝາຊິຄົບປານນີ້ ກໍລຸງເອົາເມືອລ້ຽງຢູ່ເຮືອນລຸງພຸ້ນ ເຈົ້າໄຄກວ່າຈັກ. ໃຫ້ລຸງເມືອ. ບໍ່ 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 ລຸງຂີ້ຄ້ານລ້ຽງໄກ່ລ້ຽງກາ. ລຸງ ແປດລ້ຽງໄກ່ເນາະ. ໄກ່ເຂົາເຈົ້າເນາະ ໄກ່ເຂົາເຈົ້າ ໄກ່. ບໍ່ ໝານ້ອຍລຸງບໍ່ເອົາ ລຸງບໍ່ຢາກລ້ຽງປານໃດໝານະ ເວົ້າຈາກໃຈແລ້ວມັນດື້ຊີ້ແຫຼະ. ມັນຫວຽດວານເດ້. ເຮີ້ຍ ຢູ່ໃສຜົວຈະໄປໃສ ກໍແບບລາວເມືອສະຫວັນ ບອກໃຫ້ລາວຊື້ໝາມາຂາຍໃຫ້ຂ້ອຍເດີ ຂ້ອຍວ່າບໍ່ໄດ້ຄ້າຂາຍໝາ. ຄັນໄກ່ນີ້ເຄີຍຢູ່ ແຕ່ວ່າໝາ ຊື້ໝາ ຊື້ໝາມາຂາຍໃຫ້ ຊື້ໝາມາຂາຍໃຫ້ລາວ ລາວຊິກິນເນາະ ລາວຊິໄປຂາຍຕໍ່ຢູ່ຫວຽດ. ຫຼານບໍ່ເຄີຍຂາຍກະໝາເດ້. ເວົ້າງ່າຍວ່າໄກ່ເປັດເຮົາຂາຍເນາະ ໄກ່ເປັດເຄີຍຢູ່ ໝາບໍ່ຂາຍ ບໍ່ເຄີຍ. ບ້ານເຮົາຖືກັນແທ້ໆເດ້ພີ່ນ້ອງເອີຍ ບ້ານເຮົາເພິ່ນບໍ່ຂາຍໄດ້ໝາ ບໍ່ເຄີຍ ບໍ່ເຄີຍມີ. ໝາຂ້ອຍໂຕຜູ້ໂຕອັນລົດຢຽບອັນຂ້ອຍຍັງເອົາໄປພັງ. ສ່ວນຫຼາຍນະມີແຕ່ບ້ານເຮົາມີແຕ່ປ່ຽນຜ້າຫົ່ມເນາະ. ໂດຍ ຄັນຊິໃຫ້ມັນອັນນີ້ນີ້ກໍໄດ້. ມື້ອື່ນລາວມາຕິ? ມັນມີໄກ່ລະມາ ມີໄກ່ໜ້ອຍດຽວ ບາງເທື່ອ. ໂຕນີ້ກະມີແຕ່ວ່າເອົານ້ຳຊຸບມັນເຊັດມັນ ມັນຮ້ອນໃນອາກາດແບບນີ້ນະ ບໍ່ວ່າແຕ່ໄກ່ແຕ່ຄົນເຖາະ. ອ້າຍ ຮ້ອນແຮງດີດອກພີ່ນ້ອງເອີຍ. ຮະ ຂະໜາດລາວໃສ່ໜ້ອຍດຽວໄດ້ໄກ່ ໃສ່ໜ້ອຍດຽວນັ້ນລະພັງ. ບໍ່ໄຫວ ບໍ່ໄຫວເນາະ. ລາວມາກະເປັນອັນນີ້ລາວໄປຂາຍເລີຍ ສະບາຍ. ບໍ່ ຄັນນ້ອຍໆລາວມານະແມ່ນຢູ່ ລາວຮູ້ຈັກໝ່ອງຂາຍ. ເຂົາຫວຽດກັບເຂົາຊື້ຊອຍແດ່. ເຂົາດູຕົນ ເວົ້າງ່າຍຊະ. ໂດຍ ຊ່ວງຫຼັງໆມານີ້ຂາດທຶນຫຼາຍໄປຈັກບໍ່ ອັນວ່າແມ່ນແຕ່ຈິງບໍ່? ຂາດ ລາວວ່ານີ້ລາວໂທຢືມເງິນລູກລາວ. ໂທໃຫ້ຝາກເງິນໄປລົງໄປໃຫ້ໃໝ່ອີກ. ໂດຍ ຢືມ 2 ລ້ານ ລາວວ່າໝົດໄກ່ຕາຍໝົດຫຼາຍໂຕລະ. ຂາຍໄກ່ນີ້ກໍລຳບາກຕົວນີ້ເດ້ພີ່ນ້ອງເອີຍ ມັນລຳບາກຕົງທີ່ວ່າມັນໄກແຫຼະ ມັນໜ້າມັນຮ້ອນ ບາດທີນີ້ບັດເຂົາຂຶ້ນລົດ ເຂົາບັດເອົາຂຶ້ນຫຼັງຄາແມ່ນບໍ່? ໂດຍ ເຂົາຂຶ້ນເທິງຫຼັງຄາ ບາງເທື່ອກໍຢູ່ເທິງຫຼັງຄາ ບາງເທື່ອກໍຢູ່ໃນຕູ້ຫັ້ນເດ້ ຢູ່ລຸ່ມ. ອໍ ນັ້ນແຫຼະ ມັນຮ້ອນບາດນີ້ນະ ໄກ່ນະ. ອັນນີ້ຍ່າງຕົວນີ້ຢູ່ນອກລະບາດ ນອກຫຼັງນັ້ນ. ບັດເງືອເວົ້ານັ້ນລະ ລວມແລ້ວກໍມື້ມັນຊິລຸກລະ ຂະໜາດໜ້ອຍດຽວເດ້ ບາງມື້ກໍໃສ່ຫຼາຍກໍມັນບໍ່ຕາຍ ບໍ່ຕາຍເນາະ. ໂດຍ ອີຫຍັງວະ ມັນບໍ່ ອາກາດສອງສາມມື້ນີ້ມັນຮ້ອນອີ່ຫຼີ ເວົ້າອີ່ຫຼີ. ຄາດມັນຢາກລຸບມັນນະລຸງ. ໂດຍ ໂດຍ ຄາດມັນຢາກລຸບ. ໂດຍ ຄາດມັນຊິເສຍ. ໂດຍ ມັນກໍໄດ້ພໍແຕ່ຂົ້ວໄກ່ຊ່ວງນີ້. ໂດຍ ບໍ່ໄຫວແລ້ວ ໃຫ້ກິນຂົ້ວໄກ່ເລີຍ ຊ່ຳຊື້ມາກິນເອງ. ອັນນີ້ຍັງບໍ່ທັນໂທບອກລາວວ່າໄກ່ຕາຍ. ຄັນວ່າໂທບອກລາວ ພໍດີລາວຕົກໃຈໄດ້ຢູ່ພຸ້ນ. ຕົວນີ້ກໍມີແຕ່ວ່າເຮົາເອົານ້ຳຫວດມັນເລື້ອຍໆ ໃຫ້ມັນອັນນີ້. ທຶນແຮງຂາດ ໄກ່ແຮງຕາຍ ເອົ້າ ຊິໄດ້ຢູ່ບໍ່ລຸງເອີຍ? ໂດຍ ເນາະ ໄປຊື້ໄກ່ກໍມີແຕ່ວ່າ ຄັນມັນຕາຍເລື້ອຍ ມັນຮ້ອນຫຼາຍ ກໍມີແຕ່ໂຈະໆກ່ອນເທົ່ານັ້ນແຫຼະ ເຮັດໄດ້ຊະ. ຈຶ່ງບໍ່ມີແນວກິນ. ເຂົ້ານ້ຳຈ້ຳປາເຮົາກໍຕ້ອງກິນເນາະ. ກິນຢູ່ນັ້ນ ຢູ່ນຳລາຍໄກ່ນັ້ນແຫຼະລຸງ. ເຂົ້ານ້ຳ. ດຽວເມືອມື້ແລງຊິໄລ່ເບິ່ງກ່ອນວ່າເງິນມັນເຫຼືອເທົ່າໃດຫັ້ນນະ. ໄລ່ເບິ່ງແຫຼະ ຊິປຶກສາອ້າຍລາວວ່າລາວຊິໃຫ້ຊື້ໄມ້ຊື້ລ້າມາຕິດເລີຍບໍ່ ຄັນວ່າລາວຊິໃຫ້ເຮັດແນວໃດຕໍ່ຫັ້ນນະ ເພາະວ່າຄັນບໍ່ຕິດມັນກໍຊິບໍ່ງາມອີກ ແມ່ນບໍ່ລະ? ໂດຍ ຈັກຊິໄດ້ສ່ຳໃດພີ່ນ້ອງເອີຍ ເຮືອນແຕ່ງຈິງກໍໄດ້ ໃນໃຈນີ້ກໍ ຄົນບໍ່ໄດ້ຊ່ອຍກໍບໍ່ຄິດເລີຍລຸງເອີຍ. ແພງອີ່ຫຼີເນາະ. ໂດຍ ໄດ້ກິນແຕ່ເຂົ້າກໍພໍ. ແພງອີ່ຫຼີຫຼໍພີ່ນ້ອງ ໂອ້ຍ ຍອມຮັບອີ່ຫຼີຫຼໍ. ບໍ່ ຢູ່ບ້ານເຮົາບໍ່ໄດ້ແພງປານນີ້ເດ້. ເຮົາບໍ່ຮູ້ ຢ້ານ ບໍ່ ຢູ່ເຊໂນນີ້ບໍ່ໄດ້ແພງປານນີ້ໄດ໋ເຄື່ອງນະ. ລາວຮູ້ຈັກເຂົາມາສອນ. ບໍ່ ບໍ່ກ່ຽວ ບໍ່ກ່ຽວ ມັນຕັ້ງຂອງເຊໂປນທຸກຢ່າງແພງເບິດ. ຂອງເມືອງເຊໂປນແພງເບິດທຸກຢ່າງ. ລາວໄລ່ແພງ ແພງຕາມລະຈັບເຫຼັກຫັ້ນນະ. ຖ້າວ່າເຫຼັກລາວບໍ່ໄດ້ຕໍ່ກໍຄືວ່າລາວຊິເອົາລາຄາຄືແພງ. ບໍ່ກ່ຽວ ຢູ່ພີ້ນະແພງເບິດທຸກຢ່າງ ຢູ່ພີ້ແພງເບິດທຸກຢ່າງ. ມັນແມ່ນວ່າຊິແພງແຕ່ນີ້ດອກ ຢູ່ບ້ານລຸງນະ ຫີນທີ່ສັ່ງມາໃຫ້ສາວກົງມີແບບນີ້ ມັນກໍບໍ່ໄດ້ແພງ ຊາຍກໍບໍ່ໄດ້ແພງປານນີ້ ບລັອກກໍບໍ່ໄດ້ປານນີ້ເດ້. ຢູ່ບ້ານນະ ບລັອກໜຶ່ງ ກ້ອນໜຶ່ງ 4000 ປາຍໜຶ່ງໄດ໋ 4500 ໜຶ່ງໄດ໋ ບລັອກ. ອັນນີ້ກ້ອນ 6000. ແພງ. ບລັອກກໍແພງ ຄ່າແຮງກໍແພງ ທຸກຢ່າງພີ່ນ້ອງແພງເບິດ ຢູ່ເມືອງເຊໂປນ ກັບເຂົ້າກັບນ້ຳແພງເບິດ. ຢູ່ບ້ານລຸງນະ ລາບ ພວກລາບພວກຫຍັງນີ້ມີຈານລະ 30 40 ໜຶ່ງນະ. ຢູ່ພີ້ບໍ່ມີ ມີແຕ່ຈານລະ 50. 50. ນະ ຈານລະເປັນ 100 ບາດ ພີ່ນ້ອງເອີຍ. ເວົ້າງ່າຍຊະ 100 ໜຶ່ງກໍມັນກໍ 60 ປາຍພັນ ອັນນີ້ຈານລະ 50 ມັນກໍເກືອບ 100 ບາດລະ. ແພງອີ່ຫຼີເນາະ ເມືອງເຊໂປນນີ້. ລຸງຊິກິນໄກ່ຕັກມື້ແລງ. ຈັກຊິກິນຫຍັງດຽວນີ້ນະ ພຸ້ນກໍຊິລ້ຽງໝູກະທະ ພີ້ກໍຊິຂົ້ວໄກ່. ຕັກກິນນຳກັນຢູ່ພຸ້ນ. ໂດຍ ອັນວ່າມື້ຄືນນີ້ເພິ່ນບໍ່ໄດ້ກິນຕິ? ບໍ່ ເປັນຫຍັງຊິບໍ່ໄດ້ກິນ? ບໍ່ລີເພິ່ນຊວນໄປແຈກຂອງ. ໂອ້ ເລີຍບໍ່ໄດ້ປະ ເລີຍບໍ່ໄດ້. ໂດຍ ກໍເລີຍບໍ່ໄດ້ກິນມື້ຄືນນີ້ເນາະ. ເພດານນັ້ນນະ ເຮົາບອກລາວເມື່ອຄືນ ຄືນນີ້ລາວກໍເອົາ ລາວຢາກປ່ຽນກັບເຫຼັກ ເຮົາບໍ່ປ່ຽນ ເພດານເປື້ອນແຫຼະ. ອັນວ່າ ອັນຊິມາເຮັດໃສ່ຕຽງນະບໍ່? ໂດຍ. ໂອ້ຍ ຜູ້ໃດຊິປ່ຽນຂີ້ໄດ້ຫຼາຍປານນັ້ນ. ລາວຈະປ່ຽນເຫຼັກນ້ອຍໃຫ້ຕົວເລືອ ເອົາເບິດເລີຍ ເຈັດອັນຫັ້ນແຫຼະ. ເຈັດອັນເພິ່ນຊິປ່ຽນ. ປ່ຽນ. ໂອ້ຍ ເປັນບ້າແຫຼະເນາະ. ແຜ່ນນັ້ນມັນຊິຮອດເທົ່າໃດ? ມັນຊິແພງເທົ່າໃດແຜ່ນນັ້ນນະ? ລຸ່ມມັນມີແຕ່ຕິດສະໝັງມັນ. ເຮົາບໍ່ເອົາ. ທາງລຸ່ມພຸ້ນນັ້ນວ່າ ປູນເຕັມຢູ່ ຊິມາປ່ຽນເຫຼັກ ເຂົາເຈົ້າໄປຂາຍເຫຼັກ. ຮະ? ມາຂອງຊ່ຳນັ້ນໃຫ້ລະກໍໄດ້ເປື້ອນ ຂອງ ແມ່ນ ເກົ່າ ຂອງລາວເກັບ ນະ. ຄັນຄືເຮົາເຈົ້າຂ້ອຍນີ້ກໍໃຫ້ຊື່ກໍໄດ້ແຫຼະ. ຂ້ອຍເຖິງຫັ້ນນະ. ເຮົາວ່າຢ່າລະ ຊຸມເຈົ້າເມືອຊະ ບອກແລ້ວ ເຮົາບໍ່ເອົາດອກ. ໂດຍ ຄັນເຮົາເອົາ ເພິ່ນຊິເອົາເຫຼັກເຮົາໄປເຈັດເສັ້ນພຸ້ນ. ເພິ່ນຊິເອົາເຫຼັກໄປ ເຫຼັກນີ້ເສັ້ນໜຶ່ງແສນຊາວປາຍພັນພຸ້ນ. ແມ່ນ. ເບິດຫັ້ນກໍເປັນລ້ານແຫຼະ. ອັນໄມ້ສອງແຜ່ນມັນຊິຮອດລ້ານບໍ່? 300,000 ເຂົາກໍບໍ່ຊື້ເດ້ອັນນັ້ນນະ. ຊື້ຕະຫຼາດມັນຊື້ບໍ່ແພງເນາະລຸງເນາະ. ແມ່ນ ຄັນໂຕຊິໃຊ້ໄມ້ແບບນັ້ນນັ້ນ ທາງລຸງວ່ານະ ເອົາຊື້ໄມ້ແປ້ນມາປູດີກວ່າ. ໂດຍ ຊື້ໄມ້ແປ້ນດີກວ່າເຮົາວ່າເນາະ. ໂດຍ ໄມ້ແປ້ນເປັນແຜ່ນເປັນແຜ່ນມາປູນະ ຄຸ້ມກວ່າ ທົນກວ່າໄມ້ອັດນັ້ນອີກ. ກອງມີໄປເຮັດຫຍັງມື້ນີ້? ລາວມາແຕ່ເສຍຫຍ້າ. ໄປສີເຂົ້ານຳຂ້ອຍ ປານຳຂ້ອຍ. ໄປສີໃສ? ສີຢູ່ບ້ານກະດາ. ເຮົາຢອກລາວ ແຕ່ວ່າຮອດ ລຸງມາແລ້ວບໍ່ມື້ນີ້? ເພິ່ນວ່າມາ ເຮົາວ່າບໍ່ໄດ້ມາ. ເພິ່ນວ່າເຮົາໃຊ້ເງິນ ເຮົາລົງເງິນກັນ. ພະນັນກັນ. ໂດຍ. ພະນັນວ່າລຸງຊິມາຫຼືບໍ່ມາວ່າຕິ. ເຮົາວ່າເຮົາພະນັນກັນ. ເອົ້າ ລາວວ່າ ພະນັນເທົ່າໃດ? ຜູ້ 20 ຜູ້ 10 ກໍພໍ. ເພິ່ນວ່າ ບັດມາແຕ່ສີຂາວຍັງບໍ່ເຫັນລຸງ ເຂົາວ່າເສຍຂ້ອຍເດ້ ເຈົ້າ. ແຊບບໍ່? ຮ້ານຊື່ອີກ ກິນຊ້າງກໍບໍ່ເຫຼືອ ກິນເສືອກໍບໍ່ຍັງ. ໂອ້ ຮ້ານຕິດໜີ້ນີ້ນະ. ຕິດໜີ້ເອົາ. ໂດຍ. ໂອ້ໂຫ ຕິດໜີ້ກໍຍັງໄດ້. ອ້າວ ຕິດໜີ້ເມື່ອກີ້ນີ້ຖົງໜຶ່ງ. ເຂົາໃຫ້ຕິດໜີ້ບໍ່? ລາວໃຫ້ຕິດຢູ່ ຄົນຢູ່ບ້ານກະດັບລະເຄີຍ. ອໍ ໂດຍ ໂດຍ ໂດຍ. ນັ້ນວ່າ ມື້ໃດລາວມີເງິນນະ ຊິມາສົ່ງເດີ. ເພິ່ນກໍຍັງໃຫ້ຕິດຢູ່ເນາະ. ລາວວ່າ ໂອ້ຍ ຈິງໆ ເອີ ເຈົ້າເງິນແຮງບໍ່ມີ ແຮງຢາກຊື້ຢາກກິນ ກິນຫຼາຍເດ້ເຈົ້າຫັ້ນ. ໂດຍ. ເພິ່ນວ່າອົດບໍ່ໄດ້. ຢາກເນາະ ເດັກນ້ອຍກຳລັງກິນກຳລັງຢາກ ຈັກຊິວ່າແນວໃດ. ຜູ້ຊາຍບໍ່ໄດ້ປານໃດ. ລາວວອນບໍ່ປານໃດຕິ? ບໍ່ປານໃດ. ຊື້ມາໃຫ້ລາວ. ອັນນີ້ບໍ່ມີເງິນກະຕິດນີ້ນະ. ບໍ່ມີເງິນກະຕິດ ໄປໂຮງຮຽນກໍຄືກັນ ໄປໂຮງຮຽນກະ ເຮັດຂະໜົມມາຂາຍຂະໜົມ ກໍໄປຮອດພຸ້ນກໍຕິດ. ອັນນັ້ນລະພໍລາວໂດຫາຍ. ກິນອົດແນ່ ບໍ່ມີເງິນບໍ່ມີຄຳ. ອົດໄດ້ເນາະລູກເນາະ ຢາກເນາະ ອົດອີ່ຫຍັງໜ້ອຍເນາະ ອົດທໍລະມານຕົວເອງຫຍັງ. ໂດຍ ອົດກໍທໍລະມານຕົວເອງຊື່ໆ ບໍ່ໄຫວເດີເຮີ້ຍ. ໂອ້ ພີ່ນ້ອງເອີຍ ເມື່ອຍເດ້ມື້ນີ້. ໂອ້ ຂໍໂທດຫຼາຍໆ. ໂອ້ຍ ບໍ່ໄຫວ ແຕ່ງຈິງເອີຍ. ເມົາແດດພີ່ນ້ອງເອີຍ ເມົາແດດແຮງ. ຈະອ້ວກ. ບໍ່ໄດ້ໄປຮຽນບໍ່ມື້ນີ້ນະ? ໂດຍ. ເປັນຫຍັງຄືບໍ່ໄປລູກ? ຄູວ່າພັກ ມື້ອື່ນນະ ເປັນ ໂຮງຮຽນເດ້ ມັນເປີດຕູ້ສຽງດັງ ກໍເລີຍຮຽນບໍ່ໄດ້. ໂອ້ ມື້ອື່ນເພິ່ນມີງານດອງ ແຕ່ງຢູ່ຫັ້ນເນາະ ງານດອງຢູ່ຫັ້ນ. ລູກຊິໄປເຮືອນກຸງມີບໍ? ໂດຍ ໂດຍ ຈັກໜ້ອຍໄປ ລູກຫຼານ ຈັກໜ້ອຍໄປ ຈັກໜ້ອຍໄປ. ໂດຍ ເອົາເນາະ ໄກ່ນ້ອຍ ຮຽບຮ້ອຍເບິດເລີຍ ໝານ້ອຍເຮັດຕິ. ຮຽບຮ້ອຍ. ໂອ້ ເສຍດາຍໄກ່ມີແຕ່ໂຕງາມ ພີ່ນ້ອງ. ເປັນລ້ານ. ພໍ່ໂທມາຂໍເງິນ ອັນວ່າໄປຄ້າໄກ່ໃໝ່ບໍ? ມີເງິນແລ້ວຊ່ວງນີ້ ໃຫ້ພໍ່ມາແລ້ວ. ໃຫ້ລາວໄປດົນແລ້ວແຫຼະ. ເອົາເນາະ ໂອ້ຍ ມາແລ້ວພີ່ນ້ອງເອີຍ ຖາມຫາມື້ກີ້ນີ້ມາແລ້ວພຸ້ນ ລາວໄປ ໂດດຄລິບ. ໂດຍ ເອົາເນາະ ມີແຕ່ວ່າມື້ແລງຊິປຶກສາກັບອ້າຍລາວແຫຼະເນາະ ພີ່ນ້ອງເນາະ ເງິນທີ່ວ່າເຮັດເຮືອນແຕ່ງກິນນີ້ມັນເຫຼືອເທົ່າໃດ ລຸງຈ່າຍໄປເທົ່າໃດແລ້ວ ມັນເບິດເທົ່າໃດ ລວບລວມມາເບິ່ງແລ້ວມັນເຫຼືອເທົ່າໃດ ແລ້ວລຸງຊິປຶກສາກັບອ້າຍລາວວ່າລາວຊິເອົາຈັ່ງໃດຕໍ່ເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍມາຮອດຈອດເຖິງແລ້ວເດີ ພີ່ນ້ອງເດີ ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງຫຼາຍໆ ທີ່ຍັງຮັກຍັງແພງ ໂດຍ ທີ່ເປັນຫ່ວງເປັນໃຍ. ເມືອບ້ານກະນອນນຳເມຍຄືນໜຶ່ງ ພີ່ນ້ອງເອີຍ ກະຂຶ້ນມາເລີຍ ລຸງກໍໄດ້ ເພາະວ່າມັນຈໍ້ແລ້ວ ພີ່ນ້ອງເນາະ ຈໍ້ບຸນບັ້ງໄຟ ຟ້າວຫາເງິນກ່ອນ ຍັງບໍ່ທັນໄດ້ເງິນພໍ 20,000 ບາດຢູ່ເດືອນນີ້ກໍໄດ້ ຊິໄປກິນຫຍັງເລີຍເນາະ ພີ່ນ້ອງເນາະ. ໂດຍ ຄືໄວແທ້ບຸນບັ້ງໄຟ. ເອົາບຸນບັ້ງໄຟບ້ານລຸງເອົາໄວ້ປີນີ້ນະລູກຫຼານ. ເອົາ ໂອເຄ ເອົາ ສະບາຍດີປ້າລຸງນະລູກເນາະ. ສະບາຍດີ. ໂດຍ ເອົາເນາະ ມີແຕ່ວ່າສຳລັບຄລິບນີ້ກະລຸງກະຕ້ອງຂໍຕົວຈົບຄລິບກ່ອນ ພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ຢູ່ດີມີແຮງ ເມື່ອຍແຮງດຽວນີ້ ລຸງກໍໄດ້ບໍ່ໄຫວແຮງ ເພາະວ່າຂີ່ລົດຕາກແດດຂຶ້ນມາເນາະ ແດດແຮງດີໂລ. ເອົາ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ບາຍບາຍ ສະບາຍດີ.